ເອົາລະພີ່ນ້ອງ ເຖິງເວລາທີ່ເຮົາຈະຕ້ອງກັບແລ້ວ ໜ້າຈະເຖິງເວລາແລ້ວ 4 ໂມງເດ້ ເຮົາໃຊ້ເວລາອອກແຕ່ໝູ່ບ້ານນີ້ຊົ່ວໂມງກວ່າໆເນາະພີ່ນ້ອງເນາະ ໃຊ້ເວລາອອກມັດໃສ່ໄປນີ້ ໂອ້ ທາງເມືອເຫັນບໍ່ ຈັ່ງຍາກເນາະ ຈັກໂລນີ້ ເຕັມລົດນີ້ 100 ປາຍ 100 ປາຍເນາະ 120 120 ໃສ່ລົດໂຕນີ້ແລ້ວແກ່ເມືອ ລີໆເລີຍກັບກູຢາກ ຈັກໂລ ໝົດເຈົ້າດຽວບໍ່ນີ້ 56 56 ໂລ ນ້ອງເນື້ອເພິ່ນ ສຸກແລ້ວແກງຫວາຍນະ ແກງຫວາຍສຸກແລ້ວເດີພີ່ນ້ອງເອີຍ ຕັດມາ EP ນີ້ແມ່ນແກງຫວາຍສຸກແລ້ວ ເພາະເຮືອນເພິ່ນເສຍຕູ້ເນາະ ຕູ້ກໍຕູ້ໝໍ້ແບັດເຕີຣີແລ້ວ ໝໍ້ໄຟແລ້ວ ແນມກ້ອງແດ່ລະ ແມ່ ມັນສວຍຂຶ້ນເນາະບັດນີ້ເນາະ ຂະໜາດຈອງໃຫຍ່ຫັ້ນນະ ກໍຍັງບໍ່ນັ້ນເນາະ ບໍ່ເຈົ້າ ເຈົ້າກໍກິນນຳກັນເດີ ເຈົ້າກະ ເຫັນບໍ່? ແບບອາຫານບ້ານໆເລີຍເດ້ ເຂົ້າກິນບັດນີ້ ແກງຫວາຍເພິ່ນສຸກແລ້ວພີ່ນ້ອງ ນ້ອງເນື້ອເອີ້ນ FC ກິນເຂົ້ານຳແດ່ ກິນເຂົ້ານຳກັນເດີ ຄືສາວໄທເອີ້ນບໍ່? ບໍ່ ເຮັດປ່ອຍລອຍເນາະມື້ນີ້ເນາະ ແຮງງາມເຮີ້ຍ ອາຫານແບບ ເລີ່ມຮູ້ງານແລ້ວ ເລີ່ມຮູ້ງານແລ້ວ ແຊບບໍ່ລະ? ຄືວ່າແຫຼະ ເພິ່ນເຄີຍກິນແບບນີ້ເນາະ ນີ້ພີ່ນ້ອງ ເພິ່ນແກງໃສ່ໝາກອັນ ມີໝາກຟັກເນາະ ແມ່ນບໍ່ໝາກຟັກ? ໝາກຟັກກັບຫວາຍ ນີ້ເຂົ້ານ້ອງເພິ່ນພີ່ນ້ອງ ເຂົ້າໄຮ່ເດີ ມາເດີ ມາກິນເຂົ້າກັບຄົນງາມເດີທຸກຄົນເດີ ແຊບຫຼືແຊບຈົນສາວໄທບໍ່ໄດ້ປາຮອດບ່ວງເລີຍ ນັ້ນ ຫວາຍເດ້ ແນວແຊບຢູ່ແລ້ວ ບ່າວຈ້ອຍນີ້ເປັນຕາກ້ອງໃຫ້ກໍພໍແລ້ວເນາະ ບໍ່ຕ້ອງກິນດອກເນາະ ພໍຊື້ປາແຫ້ງມາເປັນໃຫ້ນ້ອງ ໂອ້ ຊື້ປາແຫ້ງເອົາ ບໍ່ຕ້ອງຊື້ເມືອ ດຽວຊື້ປາແຫ້ງມາແລ້ວເຂົາໄດ້ກິນຫຼາຍມື້ ປາແຫ້ງນະເຂົາຈະໄດ້ເອົາໄວ້ດົນ ແລ້ວກໍເຂົາເຈົ້າບໍ່ມີຕູ້ເດ້ ຕ້ອງຊື້ອັນແນວແຫ້ງໆມາ ແມ່ນ ຕ້ອງຊື້ຂອງແຫ້ງມາ ຈະໄດ້ກິນຫຼາຍມື້ ສະບາຍ ເພິ່ນໄປຂຸດນັ້ນຂຸດນີ້ກະ ຊີ້ນກໍເຄີຍກິນຢູ່ບໍ່ລະ? ຊີ້ນໝູເຄີຍກິນຢູ່ບໍ່? ເຄີຍ ມີແຕ່ແບບນີ້ແຫຼະເນາະ ກິນແຕ່ລະມື້ເນາະ ບໍ່ມີແຮງແລ້ວເຮົານີ້ເນາະ ເຂົາໄປເຮັດວຽກບໍ່ໄດ້ແລ້ວ ຄືວ່າແລ້ວ ຄືນ້ອງວ່າແລ້ວ ກິນແຈ່ວ ຄືເພິ່ນເວົ້າຫັ້ນແຫຼະເນາະ ກິນແຕ່ແຈ່ວແລ້ວກໍໄປ ແມ່ເພິ່ນວ່າກິນໝົດ ກິນໝົດນີ້ຊິບໍ່ແຫ້ງແລ້ວ ນີ້ນ້ອງສາວງາມບ້ານປ່າພີ່ນ້ອງ ນັ່ງກິນເຂົ້າຊື່ໆກໍຍັງງາມເລີຍນະເນາະ ມື້ນີ້ເພິ່ນມັກເພິ່ນມ່ວນເນາະ ມີຄວາມເປັນຕາຮັກຕາແພງ ກິນເຂົ້າລອບບ່າຍພຸ້ນນະ ມີເພິ່ນພາກິນ ລອບບ່າຍເດ້ ຄ່ຳແລ້ວ ຄ່ຳແລ້ວເນາະ 4 ໂມງແລ້ວ ນ້ອງເພິ່ນຈະກິນແລ້ວແລງເລີຍແລ້ວນີ້ ໂອ້ ທາງເຮືອນນ້ອງວອນເປີດເພງ ເຮົາໄປຖ່າຍບໍ່ໄດ້ແທ້ໆ ບັດນີ້ ບໍ່ໄດ້ ບໍ່ໄດ້ກໍບໍ່ໄປເດ້ ນ້ອງວອນໄດ້ເຫັນແຕ່ EP ດຽວໜຶ່ງເຂົ້າມາກະ ແມ່ນ ສອງຕີ ແຊບເນາະ ແບບຂົມໆ ຂົມໆ ຫວານໆ ຖ້າມີເນື້ອເຂົ້າມາໃສ່ນຳນີ້ ມັນກໍຈະຕັດ ແຮງຊິບໍ່ມີຄວາມແບບຕຳໜິເລີຍ ເຕັມ 10 ໃຫ້ 10 ເລີຍ ຈັດໄປມື້ໜ້າ ໝາກຟັກ ໝາກຟັກນີ້ເພິ່ນໄປຂໍຢູ່ພຸ້ນເດ້ ໝາກຟັກ ຄົນເອີ້ນເພິ່ນບໍ່? ກິນເຂົ້າແລ້ວໄປໃສ? ບໍ່ໄປ ບໍ່ໄປໃສເນາະ ແຊບ. ຕຳບໍ່ເຂົ້າ? ຍັງ. ອາກາດເຢັນໆ ມື້ນີ້ຕຳໄດ້ແລ້ວ. ຕຳເຂົ້າກໍດົນເດ້ເນາະເຮີ້ຍ. ໂອ້ຍ ຊົ່ວໂມງພຸ້ນ. ຄ່ຳກ່ອນ. ຄ່ຳເລີຍ ນອນຢູ່ພີ້ລະ. ແຊບນຳ ໝາກຟັກເພິ່ນຫອມ. ມັນກໍແຊບນຳໝາກຟັກນີ້ແຫຼະ. ໝາກຟັກນີ້ແກງໃສ່ໄກ່ເດ້. ເວົ້າມາແຕ່ລະທີນີ້ບໍ່ມີເລີຍເນາະ ແນວແບບກິນເຈນະ ມີແຕ່ວ່າເນື້ອທັງໝົດນະ ເພິ່ນເວົ້າມານີ້ນະ. ສົມມຸດວ່າມີເນື້ອຢູ່ນີ້ນີ້ເນາະ. ມີຊີ້ນໝູຢູ່ໃນ ອັນນີ້ອາຫານເຈເດີແຫຼະ ອາຫານເຈເດີພີ່ນ້ອງເອີຍ. ຕອນຫວາຍ ຄືນ້ອງເພິ່ນເຄີຍກິນນະ ແຊບ ຄືວ່າແຊບຫຼືບໍ່ແຊບກໍໃນຄວາມຈຳເປັນ ມັນບໍ່ມີນັ້ນເນາະ. ດ້ວຍແບບວ່າຊິວ່າມັນບໍ່ມີແລ້ວກໍກິນໄປ ກິນໄປ. ຄືນ້ອງວ່າລະກິນ ເພາະວ່າກິນແຈ່ວ. ໄປຂຸດນະ ກໍຈັກຊິມີແຮງຂຸດຢູ່ບໍ່ເນາະ. ຫວາຍຂົມເນາະ. ເຂົາວ່າບໍ່ໄດ້ຂົມ. ບໍ່ຂົມບໍ່? ຈະມີມັກຂົມ ແຮງເລັງຂຶ້ນໃນຕູ້ພຸ້ນນະ. ເຮືອນໃດເປີດເພງ? ເຮືອນໃຜເປີດ? ເຮືອນນ້ອງໄມ້. ເຮືອນນ້ອງໄມ້ບໍ່ນະ? ໂອ້. ຊິບໍ່ໄດ້ໜຶ້ງເຂົ້າຫຼືບໍ່ນີ້? ໜຶ້ງບໍ່ເຂົ້າມື້ນີ້? ບໍ່ໜຶ້ງ ຈາດຶງເຮັດເລີຍບໍ່? ອ່ອນເດ້ເຂົ້າເພິ່ນເດ້. ແຊບເນາະ ເຂົ້າໄຮ່ ເຂົ້າມາເລແມ່ນບໍ່? ເຂົ້າມາເລນະ ໂດນມາເລບໍ່? ມື້ນີ້ກິນເຂົ້າສອງເທື່ອລະ ຖອຍແລ້ວ. ເຂົ້າລາວນີ້ກິນອີ່ດອກກໍໄດ້. ສະເພາະນ້ອງອັນນັ້ນນະ ນ້ອງວອນເພິ່ນຍັງກິນນັ້ນ ກິນອີ່ດອກ. ຄືຊິໄປແຕ່ເທື່ອນະ ຕຳແຈ່ວຫໍ່ໃສ່ຖົງຢາງ ກໍໄປຫາແບບນີ້ນະ ໄປຫາສັບຫວາຍສັບຫຍັງນັ້ນເນາະ. ຕຳແຈ່ວ. ແມ່ນ ເຫັນບໍ່ ຕອນເຊົ້ານີ້ກິນ ກໍກິນຕຳມາ ກິນຕຳຫຸ່ງເຂົ້າ. ແອມບໍ່ ຕຳບັກຫຸ່ງບໍ່? ສັ່ງແອມເຕ້. ນີ້ ໂອ້ຍ ງຽບເລີຍ. ເບິ່ງໝູ່ ບໍ່ຕ້ອງເບິ່ງ. ບໍ່ເບິ່ງ. ເດ້ ສົມມຸດໄກ່ໂຕນີ້ມາຢູ່ໃນນີ້. ໄກ່ໃຜນີ້? ໄກ່ໃຜ? ໄກ່ໃຜ? ໄກ່ໃຜເກາະ? ແມ່ບຸນ. ໄກ່ເຈົ້າຫຼືໄກ່ເຂົາ? ໄກ່ເຂົາ. ໄກ່ເຂົາ. ເຂົາຈະວ່າໄກ່ເຈົ້າ ຈັບກິນນະ ໂຕລະແສນ ອ້າຍກະຈ່າຍເນາະ. ກິນຕົ້ມໄກ່ສົດໆຢູ່ນີ້ແຊບນະ. ແຊບ. ຢາກກິນຕົ້ມໄກ່. ແມ່ບໍ່ແກງຫຼືເຈົ້າແກງ? ຂ້ອຍແກງ. ແຊບ. ມາເຮັດບັດນີ້ບໍ່ແຊບເດ້ ລາວເຮັດເດ້. ອາຫານແບບວິທີເຂົາເຮັດບ້ານເຂົານະແຊບ ແຕ່ວ່າອາຫານແບບເຂົາຈະເຮັດອາຫານໃນເມືອງເຂົາເຮັດບໍ່ໄດ້. ວ່າງ່າຍແບບຄືມັນ ລາວກໍແບບຊິກິນຊິຖືກປາກເອື້ອຍອ້າຍບໍ່. ເນາະ ຢ້ານ ແບບຢ້ານບໍ່ຖືກ ແບບບໍ່ ແມ່ນ ຄືນາງອັນນັ້ນເວົ້າວ່າ ນາງກໍ ສີດາບໍ່? ນ້ອງສິລະພອນເວົ້າວ່າ ຢ້ານບໍ່ຖືກຕຽວບອຍ ລາວວ່າ ຢ້ານປາກເຈົ້າບໍ່ຖືກຕຽວບອຍ. ຄືເປັງໂນ. ແຊບ. ແຕ່ກ່ອນກໍນ້ອງໃຈກັນແນວນີ້ແຫຼະ ເຮັດກິນແຕ່ກໍຢ້ານແຕ່ອ້າຍບໍ່ກິນ ເອື້ອຍບໍ່ກິນ ບັດດຽວນີ້ແນ່ ເລີ ແຊບໝົດ. ລຸ້ນອ້າຍນີ້ກິນບໍ່ໄດ້ເລືອກເດ້. ກິນໄດ້ໝົດ. ກິນໄດ້ໝົດ ນ້ຳກໍກິນໄດ້ໝົດແຕ່ກ່ອນ ດຽວນີ້ສຸຂະພາບບໍ່ດີຫັ້ນ. ເຈັບຫຼັງ. ເສຍເງິນໄປອັນລ້ານສອງລ້ານແລ້ວ ບໍ່ກ້າກິນແລ້ວ. ໝົດເງິນໄປ 3-4 ພັນບາດ ໄປເຊັກ ປວດຫຼັງເດ້ ຂັບລົດຫຼາຍ ກໍເລີຍບໍ່ກ້າກິນນ້ຳທົ່ວໆໄປ. ນ້ອງອີ່ມແລ້ວເດ້ ນັ່ງເປັນໝູ່ອ້າຍເຈົ້າບັດນີ້. ແຊບ ໝາກຟັກນີ້ຫອມ. ຫອມ. ໝາກຟັກຫອມ ໝາກຟັກນີ້ກໍຕຳກິນສົ້ມກໍໄດ້ ແຊບ. ກະເດິກໃນຈານມຽງເຕະບໍ່? ສ່ວນລາວເວົ້າພາສາເດ້ປະນີ້. ໂອ້ ຊຸດນີ້ໝົດແບັດບໍ່? ຫາເລືອກເພງຢູ່ ບໍ່ເຂົ້າດອກ ສ່ຳໃດສ່ຳໜຶ່ງບໍ່ຮອດດອກ ພໍລາວຍັງບໍ່ມາໄດ້ຄ່ຳສ່ຳນີ້ພີ່ນ້ອງ. ອໍ ທາງນັ້ນສຽງເພງດັງແລ້ວເນາະ. ຢູ່ບ້ານມີບໍ່ຮ້ານຂາຍເຄື່ອງ? ມີ. ຈັກບ່ອນຮ້ານຂາຍເຄື່ອງມີ? ພຸ້ນ. ຢູ່ລຸ່ມມີບໍ່ ຢູ່ລຸ່ມ? ບໍ່ມີ. ບໍ່ມີເນາະ. ຊິໃຫ້ນ້ອງເພິ່ນພາໄປອັນນັ້ນກ່ອນ ພາໄປຊື້ນ້ຳຫວານກ່ອນ. ໄປ ຈະລົງໜັງຊາຍ. ດຽວໆ ອັນນີ້ເກີບໃຜລະ ອັນນີ້ເກີບໃຜນີ້? ກັບແມ່. ຜ່ານການໃຊ້ງານມາຢ່າງໂຊກໂຊນ. ມີໝ່ອງຫຍິບຂະໜາດ. ໄປ ນີ້ເກີບເພິ່ນແບບນີ້ ຄືບໍ່ໃສ່ເກີບອ້າຍ ນີ້ ໃສ່ເກີບນີ້ ນີ້ໃສ່ຕົວນີ້ ຢາກໃຫ້ໃສ່ຕົວນີ້ ມັນເຂົ້າກັບສິ້ນເລີຍນະ. ໂອ້ຍ ສວຍ. ລາວຕັດເຮົາມາເລີຍເນາະ ສີນີ້ ຕັດໃຫ້ກໍບໍ່ງາມເລີຍ. ບໍ່ນຽນປານໃດ. ເຈົ້າບໍ່ໄດ້ລີດໃຫ້ເລີຍ. ພາບບັນຍາກາດໃນໝູ່ບ້ານເພິ່ນແຫຼະນີ້ພີ່ນ້ອງເອີຍ ບໍ່ມີໄຟຟ້າ. ໃຫ້ນ້ອງເພິ່ນພາໄປຫາຮ້ານຂາຍເຄື່ອງຂາຍຂອງ ຂາຍນ້ຳຂາຍໃນກ່ອນ. ໂອ້ ມີຕູ້ສຽງເພງເດ້ພີ່ນ້ອງເອີຍ. ຕູ້ກໍໄດ້ໂຊລາເຊວຫັ້ນແຫຼະເປີດ. ອໍ ໝ່ອງໃດມີສັນຍານລະ? ໂອ້ຍ ອ້າຍຢາກໄດ້ເຟສບຸກເຈົ້າເດ້ເນາະ. ໂທລະສັບມີຢູ່ບໍ່ເງິນນະ ຊັບເຈົ້ານະ? ບໍ່ມີ. ໂອ້ຍ ມີບໍ່ຄົນຂາຍບັດຢູ່ນີ້? ມີແຕ່ເຮົາຊິບໍ່ມີ. ໝ່ອງນັ້ນ ໝ່ອງນັ້ນແຫຼະສັນຍານໂທລະສັບພີ່ນ້ອງ. ນັ່ງ ນີ້ບໍ່ ໝ່ອງມີສັນຍານນີ້ບໍ່? ໂອ້ ນີ້ພີ່ນ້ອງ ໝ່ອງນັ່ງນີ້. ໄປ ຂຶ້ນໄປ ຈອນ ຈອນ. ຮ້ານຄ້າຊຸມຊົນ. ໂອ້ ເພິ່ນສາກໂຊລາເຊວ ຂະໜົມເຂົ້າຕົ້ມ ນ້ຳຫວານ. ມີແຕ່ນີ້ບໍ່? ມີ ນີ້ບໍ່? ມານາຍເອີຍ ເຈົ້າກິນໄດ້ບໍ່ນີ້? ໄດ້. ໄດ້. ຈັກພັນນີ້? ບໍ່ຫຼາຍ ຫົກ. ເອົາ ຈັບອັນໜຶ່ງ ພີ່ນ້ອງ. 6000 ເນາະ 6000 ກໍພໍດີຈັກບາດວະ? 10 ບາດພໍດີ. ມີເງິນຢູ່ບໍ່? ມີເງິນທອນບໍ່? ອ້າຍເອົາໃບແສນ ມີບໍ່ເງິນທອນ? ຮະ? ເດີ ໜ້າຈະມີຢູ່. ສອງຫົກ 12 ເນາະ. ເອົາຖືແດ່ ນີ້ໃຫ້ເອື້ອຍເຈົ້າຕົວນີ້. ແບງ ມີເທົ່ານີ້ແຫຼະເຄື່ອງຂາຍນະ. ຊິເອົາຫຍັງດີເນາະ? ອ້າວ ປອງປານີ້ ປອງເທົ່າໃດ? ປອງປານີ້ 20. ຮະ? 20000. ແມ່ນບໍ່? 20000 ບໍ່? ປາກະປ໋ອງພີ່ນ້ອງ 20000 ບໍ່ນະ? ມານຳ ມານຳ 20000. ໂອເຄ ສອງ ສີ່ ແພງເນາະ 20000 ກໍສົມກັບຂາຍໃນໆ ພີ້ແຫຼະ ບໍ່ຕິເຂົາເຈົ້າແລ້ວພີ່ນ້ອງ. ປະ ກັບເຮົາ. ບໍ່ມີເຄື່ອງຂາຍຫຼາຍ ວ່າຈະຊື້ມາມ່າກໍບໍ່ມີ. ມາ ໃຫ້ອ້າຍອັນໜຶ່ງ. ນີ້ພາບບັນຍາກາດໝູ່ບ້ານເພິ່ນ. ມານັ່ງ ນັ່ງນີ້ບໍ່ ສັນຍານບໍ່? ມາພີ້ເບິ່ງ ນີ້ພີ່ນ້ອງ ມານັ່ງນີ້ເບິ່ງເຈົ້າ. ໂອ້ຍ ແດດໄປແຮງເນາະພີ່ນ້ອງເນາະ ແດດກໍທຳລາຍມາກເລີຍ. ອັນນີ້ເຮືອນນ້ອງວອນເນາະ. ໂອ້ ກະແດດບໍ່ສ່ອງນີ້ງາມເລີຍພີ່ນ້ອງ ບໍ່ເຫັນເລີຍບໍ່ຈ່ອຍ. ດຽວເອົາຝັ່ງນີ້ເບິ່ງ ປີໜ້າມາພີ້ລະ. ວ້າວ ສວຍ. ໂອ້ຍ ພໍ່ໄປປົບມອດເພງໃຫ້ດີກວ່າ. ເຮັດໃດຈະໃຫ້ລາວມອດເພງມາ ນີ້ເດີ ນິດໜຶ່ງ ນິດໜຶ່ງ. ສວຍ. ປະ ເມືອ ເຂົາເປີດເພງທຳລາຍບັນຍາກາດໝົດ. ຈັກໂມງລົງໄປອາບນ້ຳຢູ່ນີ້? 4 ໂມງ. ນ້ອງວອນໜຶ້ງເຂົ້າແລ້ວບໍ່ ນ້ອງວອນນີ້? ນ້ອງວອນໄປຫຼິ້ນ ໄປຫຼິ້ນແລ້ວ? ໂອ້ ເຈົ້າມີບໍ່ແພ? ແພເຈົ້າມີບໍ່? ບໍ່ມີ. ບໍ່ມີ. ຄັນມີແພຊິໃຫ້ໄປສົ່ງ. ປ້າໂຕ ມາງວດນີ້ມັນຊິໄດ້ຖ່າຍແຕ່ນ້ອງເນື້ອແຫຼະເປັນຫຼັກ. ນ້ອງວອນໄປບໍ່ໄດ້ຢູ່ເຮືອນອີກ. ບໍ່ຈ່ອຍກະໂດດໄປຖ່າຍລົງລະບ້ານຟ້ານະກັບສາວຜູ້ໄທແດ່. ມັນຕ້ອງມາສອງມື້ຕິດພີ່ນ້ອງເອີຍ. ມື້ອື່ນໄປໃສມື້ອື່ນ? ບໍ່ໄປ ຢູ່ເຮືອນ. ຢູ່ເຮືອນບໍ່? ເບິ່ງເດີ ອ້າຍເບິ່ງ. ໂອ້ ມື້ອື່ນຄາວຽກ ມື້ອື່ນ ພรุ่ງນີ້ຄາສະພານບຸນ ຕິດພາລະກິດສະພານບຸນໃຫ້ກັບນ້ອງມິມິ. ກິນນຳກັນເອົາເຮີ້ຍ. ກິນໂລດ ກິນໂລດນີ້ເອີຍ ຊິກິນນຳອ້າຍ. ນີ້ ສຸຂ້ອຍກິນນີ້ ເຈົ້າກິນຕົວນັ້ນ. ກິນໂລດ. ຢ່າບອກໄດ້ກິນແລ້ວນອນບໍ່ຫຼັບອີກ. ມັນຈະຄ້າຍໆກະທິງແດງເລີຍພີ່ນ້ອງ. ນ້ຳຫວານອື່ນກໍບໍ່ມີ ພວກແຟນຕົງແຟນຕາ ພວກເປັບຊີຫຍັງກໍບໍ່ມີ. ຊິເປີດເຮັດຫຍັງຮ້ານເນາະ? ໜ້າຈະໝົດງົບຫັ້ນແຫຼະ ບໍ່ຕິເຂົາເຈົ້າ. ຄັນລະມີຄົບນີ້ໄດ້ຂາຍເດ້ ປະເພດເກີບເປັນໜູ. ເປີດ. ໂຕຊິກິນບໍ່? ໂຕບໍ່ກິນບໍ່? ປິ່ນມາພີ້ລະ ປິ່ນມາພີ້ ປິ່ນໜ້າມາພີ້ ນ້ອງ. ເລົ້າເຂົ້າໃຫຍ່ເນາະ ເລົ້າເຂົ້າເນາະ. ເຂົ້າຫຼາຍບໍ່ຢູ່ຫັ້ນ? ບໍ່ຫຼາຍ. ຮະ? ບໍ່ຫຼາຍ. ຄືເຮັດໃຫຍ່ແທ້? ຄັນກິນນະແກະໄດ້ ຄັນບໍ່ກິນລະເປັນໃຫ້ນ້ອງເດ້. ກິນ ກິນ. ມັນ ແຕ່ມັນບໍ່ເຢັນ ມັນຊິບໍ່ອັນນັ້ນເນາະ. ສົ້ມນະ. ນັ້ນຂ້ອຍຈະໄປກິນນະ ສົ້ມແບບມີໆເວັນໆເລີຍ. ເອົາ ເອົາກິນເບິ່ງ. ເທົ່າໃດນີ້ນະ? ເຮີ້ຍ 6000 ກໍບໍ່ແພງເຫັນ. ທຳມະດາ. ກໍສ່ຳໃຫຍ່ເນາະຫັ້ນແຫຼະ. ເອົາລະພີ່ນ້ອງ ເຖິງເວລາທີ່ເຮົາຈະຕ້ອງກັບແລ້ວ ໜ້າຈະເຖິງເວລາລະ 4 ໂມງເດ້. ເຮົາໃຊ້ເວລາອອກແຕ່ໝູ່ບ້ານນີ້ຊົ່ວໂມງກວ່າໆເນາະພີ່ນ້ອງເນາະ. ໃຊ້ເວລາອອກຈາກທາງທີ່ເຮົາແວ່ເຂົ້າມາອີກ ມັນຈະມີສອງທາງແວ່ເຂົ້າມາເດ້ພີ່ນ້ອງ. ອີກຊົ່ວໂມງໜຶ່ງ ພໍດີ 2 ຊົ່ວໂມງ. ບາງເທື່ອບ່າວຈ່ອຍຊິເລາະຖ່າຍແຖວແຄມທາງເມືອເລີຍເດ້ ກໍໜ້າຈະໃຊ້ເວລາຫຼາຍ. ຕ້ອງເມືອແຕ່ເວັນນະ. ຖືວ່າອີພີມາທຣິບນີ້ນີ້ມັນໄດ້ຖ່າຍແຕ່ນ້ອງເນື້ອເປັນຫຼັກເລີຍເນາະ. ນ້ອງວອນເພິ່ນກໍບໍ່ໄດ້ຢູ່ເຮືອນອີກ ຈັກລາວໄປໃສ. ແຖມຄົນເປີດເພງອີກ ເຮົາບໍ່ໄດ້ບອກເຂົາໝົດເນາະພີ່ນ້ອງ. ກໍຈະອັນນັ້ນແດ່ເນາະ. ຖືວ່າຫຼັງປີໃໝ່ພຸ້ນລະຈະໄດ້ມາອີກບາດນີ້. ບາງເທື່ອຄລິບເຮົາອອກອາກາດຮອດປີໃໝ່ເລີຍກໍມີພີ່ນ້ອງ. ຂະໜາດໄດ້ຢູ່ສອງສາມອີພີນີ້ລະ. ທ່ານຜູ້ຊົມທີ່ຢາກຝາກນັ້ນຝາກນີ້ໃຫ້ນ້ອງເພິ່ນ ກະຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ຢາກຊ່ວຍເຫຼືອຄອບຄົວນ້ອງເພິ່ນ ຕິດຕໍ່ບ່າວຈ່ອຍມາໄດ້ເດີ. ດຽວບ່າວຈ່ອຍຈະເປັນສະພານບຸນໃຫ້ຄືເກົ່າເນາະພີ່ນ້ອງເນາະ. ຖ້າອີ່ຕົນ ຫຼືວ່າສົງສານນ້ອງເພິ່ນກະຕິດຕໍ່ເຂົ້າມາໄດ້ພີ່ນ້ອງເນາະ. ໂອເຄ ບ່າວຈ່ອຍຊິໄດ້ກັບລະ. ສຳລັບຄລິບວິດີໂອນີ້ ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນເດີ ບາຍບາຍ. ມາພີ້ ອ້າຍຈັບໃຫ້ ຍົກມື ຍົກ ຈັບໃຫ້ ຍົກມືສະບາຍດີບາດນີ້. ສະບາຍດີ. ບາຍບາຍບາດນີ້. ບາຍບາຍ. ມືຍັງແຂງຢູ່ເນາະ. ເຮັດເບົາໆບໍ່ໄດ້ບໍ່? ເຮັດບາຍບາຍ ເຮັດອ່ອນໆ ເຮັດອ່ອນໆ ແຮງແຂງກວ່າເກົ່າ. ອ້າຍວ່າຢອກ. ກັບແລ້ວພີ່ນ້ອງ. ໂອ້ ບໍ່ມີຊ່ອງທາງການຕິດຕໍ່ເນາະ ຈັກເຮັດໃດເດວະ. ຢາກບອກລາວມື້ໜ້າມາ ຢ້ານມາບໍ່ເຫັນລາວນະ. ແຕ່ຢູ່ແຕ່ເຮືອນດອກຊ່ວງນີ້ ບໍ່ຄ່ອຍໄດ້ໄປໃສ. ຍາມກັບແລ້ວເດີພີ່ນ້ອງເອີຍ. ໄຫວບໍ່ ຊຸມເຈົ້າເອົາຂ້ອຍຂ້າມນີ້? ຜູ້ໃດແພ ຜູ້ໃຫຍ່ບໍ່ເອົາໄປນະ? ຄັນລອງໄດ້ຢູ່ນີ້ ດັນຂຶ້ນເນາະ ແຮງຕ້ອງເຖິງເດ້. ໃຜຊິເອົາອ້າຍຂ້າມ ໄປ ໄປສົ່ງອ້າຍນະ. ດຶງສອງ ບ້ານນະໄດ້. ນັ່ງແພສຽວໆເນາະ. ມັນໂຕນຢູ່ແຕ່ບ່ອນດຽວກັນນີ້. ບອກວ່າໃຫ້ຖອຍຫຼັງ ຖອຍຫຼັງ ສຳຄັນຍັງ. ໂອ້ຍ ອ້າວ ອ້າວ ຢ້ານເດ້. ໂອ້ຍ ຈັກຢ້ານຊັ້ນກະເນາະ ຢ້ານຈົນບໍ່ເປັນອັນໄປອັນມາ ສາວຜູ້ໄທນະ. ຖອຍຫຼັງກໍຖອຍໄດ້ ຍັງໜີກໍໜີບໍ່ໄດ້. ຂະໜົມຍັງຫຼາຍຢູ່ຕິ ຂະໜົມ ຍັງຫຼາຍ. ເງິນ ເງິນໃບນ້ອຍບໍ່ມີເດ້ພວກເຮົາ ມີແຕ່ເງິນໃບໃຫຍ່. ຢ້ານເກີບບໍ່ຈະຫິ້ວເອົາເວີຍ. ຕື່ນເຕັ້ນທຸກຄັ້ງທີ່ນັ່ງແພນີ້ກັບ ອະໄລກໍ ມີມື້ໃດລະມີຕື່ນເຕັ້ນ. ແພເພິ່ນເຮັດແບບ ຈັກເຮັດ ເຮັດແບບຂີ້ຄ້ານນະ ຊິເຮັດໃຫຍ່ໆກໍບໍ່ ແຕ່ວ່າໄດ້ອາໄສແພເພິ່ນນີ້ແຫຼະຂ້າມ ຄັນບໍ່ມີແພກໍໄດ້ຍ່າງເອົາ ຍ່າງກໍປຽກໝົດແລ້ວ ໜາວໆນີ້ພີ່ນ້ອງເອີຍ ເພື່ອຊິຮອດເຮືອນຮອດຊານ. ໂອເຄແລ້ວພີ່ນ້ອງ ຕອນນີ້ມາຮອດຝັ່ງນີ້ແລ້ວ ເຮົາກໍຊິໄດ້ເດີນທາງກັບພ້ອມເລີຍພີ່ນ້ອງ. ໂອ້ ພຸ້ນທາງໜ້າເພິ່ນ ດຽວໃຫ້ພີ່ນ້ອງເຫັນເບິ່ງກ່ອນ ເພິ່ນໄປຊື້ ເພິ່ນມາຊື້ອັນນັ້ນ ຫອມເດ້ ປາໄຫຼເຜືອກນະ ຮາກປາໄຫຼເຜືອກ. ພີ້ ພໍ່ຄ້າເພິ່ນມາຊື້ຢູ່ພີ້ພີ່ນ້ອງ. ໂອ້ ມື້ນີ້ຫາກະມາແຕ່ຂຸດບໍ່? ຍຳຈູຕະປິບໍ່? ໄດ້ຈັກໂລມື້ນີ້ ເຊໂລ? ນ້ອຍຢູ່ ຕັດເປັນ ຢ່າເຕັດເນາະ ພໍດີເນາະ. ເອີ ບໍ່ໄດ້ຕິດ ມັດໃສ່ໄປນີ້. ໂອ້ ທາງເມືອເຫັນບໍ່ ຈັ່ງຍາກເນາະ. ຈັກໂລນີ້ ເຕັມລົດນີ້? 100 ປາຍ 100 ປາຍເນາະ. 120 120. ອໍ ນີ້ເພິ່ນ ອັນນີ້ກັນໄວ້ ມັນຢ້ານຍົກ ມັນເບົາເດ້. ມັນຍົກລໍ້ເດ້ເນາະ. ໃສ່ຫີນ ໃສ່ຫີນ. ໃສ່ຕະມາວ ໃສ່ຫີນ ໃສ່ນຳກັນ. ອັນອ້ວມ ຜູ້ມາຊື້ ພໍ່ຄ້າຄົນກາງນີ້ພີ່ນ້ອງ. ເຈົ້າດຽວແລ້ວນີ້ເນາະ. ໃສ່ລົດໂຕນີ້ແລ້ວແກ່ເມືອ ລີໆເລີຍກັບປູຢາ. ຈັກໂລ? ໝົດເຈົ້າດຽວບໍ່ນີ້? 56 56 56 ໂລພີ່ນ້ອງ. ເຈົ້າດຽວບໍ່ ຫຼືສອງເຈົ້ານີ້? ເຈົ້າດຽວ ເຈົ້າດຽວ. ຢາກມີແຊນ ຢາກອັນຫ້ານ້ອຍແລ້ວເນາະ ແຕ່ກ່ອນຫ້າໃຫຍ່. 12 ແຊນ ແຊນ 12 12 ຕູ້ລະບາດເງິນເຊຍ ຕູ້ໜຶ່ງບາດເງິນເຊຍ ຢາກມີແຊນ. ບໍ່ມີເງິນນ້ອຍເນາະ. ບໍ່ມີເງິນນ້ອຍ. ໂອ້ ຜູ້ໃດຜູ້ຂົນມາພີ່ນ້ອງ. ນັ້ນໆໆ ເປັນ. ໂອ້ຍ ຂ້ອຍກໍບໍ່ມີປະລະກອນຄືກັນ. ເຮົາກຳລັງຊິກັບ ເຫັນ ເອີ ຢ້ານວ່າໃສ່ແພມາ ອັນນີ້ລອຍນ້ຳມາເລີຍບໍ່? ໂອ້ ເຮັດອັນນີ້ອີກເນາະ. ໂອ້ ໂຕນີ້ແຮງໃຫຍ່ພີ່ນ້ອງ. ປໍໂຕ ຮາກໃຫຍ່ແບບນີ້ຊິບໍ່ໄດ້. ມາກະເປືອແລ້ວບິວເບົາ. ຂອງເຈົ້າບໍ່? ເອີ. ພຸ້ນພີ່ນ້ອງ ຢູ່ຝັ່ງນັ້ນແຫຼະ ບໍ່ໃສ່ແພອີກເນາະ. ແພເຈີບໍ່ມີ. ເອີ ເອົາລອຍນ້ຳມາເລີຍພີ່ນ້ອງ. ເອີ ນີ້ແຫຼະພີ່ນ້ອງ ພາບບັນຍາກາດສົດໆເລີຍເນາະ ວິຖີຊີວິດຂອງພີ່ນ້ອງເພິ່ນ. ແນະ ໄດ້ເງິນແລ້ວ. ແຊນ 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 12. ໃສນັ້ນໄດ້ຈັກໃບເລີຍ? ເອີຍ ໂຈ້ມາຖ່າຍ ໂຈ້ຖ່າຍຕັດອັກຕັດຕອງ ຖ່າຍ ເຈົ້າຈາມນັກໄກ. ໂອ້ຍ ໃຫ້ລູກໃຫ້ຫຼານເດ້ແກ້ວ ເຈົ້າບໍ່ເຫັນບໍ່? ຢາຍຈົນໝົດບ້ານເລີຍ. ເອີ ນີ້ແຫຼະເພິ່ນເມືອແລ້ວພີ່ນ້ອງ ອອງເມືອແລ້ວບັດນີ້ ໄດ້ເງິນແລ້ວ ໄດ້ 100,000 ແສນປາຍເພິ່ນໄດ້ ປະມານ 150 ບາດ ປະມານນັ້ນແຫຼະພີ່ນ້ອງ. ໂອ້ ນີ້ຂອງແມ່ນີ້ເພິ່ນມາແລ້ວ ທ່ອນບັກໃຫຍ່ນະ. ອໍ ຕົວເສຍ ເພື່ອຊິໄດ້ຮາກສ່ຳນີ້ເນາະ. ນີ້ແຫຼະ. ໜຶ່ງອັດເປືອສະພອນ ໃສ່ລະ ນີ້ໄປເດີນກິນ. 59 59 ລີໆ ໄດ້ຕັດບໍ່? ໄດ້ຕັດບໍ່ ຂີ້ດິນມາຫຍັງນີ້? ບໍ່ໄດ້ຕັດເລີຍເນາະ ເຕັມໆເລີຍພີ່ນ້ອງ. 59 ກໍຮ້ອຍ 149. 200 ມາລະ ແມ່ນ. 208 ໂລ. 208 ໂລ ສອງ ສອງກັບສີ່ 400,000 ປາຍເລີຍເດ້. 400,000 ປາຍກໍປະມານ 600 ເຖິງ 700 ບາດນະ. ປະມານນີ້ນະ. ໄປ ເຮົາສາວຜູ້ໄທ ໄປແລ້ວໄປເອົາລົດແມ່ສະຖານ. ເຮົາຊິອອກກ່ອນເພິ່ນເດ້ເນາະ. ເພິ່ນຊິອອກກ່ອນເຮົາ. ເອົ້າ ພີ່ນ້ອງ ກັບແລ້ວບາດນີ້ ກັບຄັກກັບແນ່ແລ້ວ ທຣິບນີ້ເນາະ ຈົບເປັນທີ່ລຽບຮ້ອຍ. ຫຼັງປີໃໝ່ພຸ້ນລະຈະໄດ້ມາອີກບາດນີ້ເນາະ. ກ່ອນຈົບຄລິບນີ້ກໍສະບາຍດີປີໃໝ່ເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂໍອົກຂອບໃຈ ຂໍຂອບຄຸນ ຂໍຂອບຄຸນທຸກໆທ່ານທີ່ສະໜັບສະໜູນຜົນງານບ່າວຈ້ອຍເດີພີ່ນ້ອງເດີ. ກໍໃຫ້ກຳລັງໃຈເນາະ ສະໜັບສະໜູນການເບິ່ງຄລິບນີ້ກໍດີອົກດີໃຈແລ້ວພີ່ນ້ອງເອີຍ. ກໍຄືມາຫາທາງນ້ອງໆເພິ່ນນີ້ກໍຈະລຳບາກແດ່ ແຕ່ກໍຢ່າມັນ ຍອດວິວຂຶ້ນເຮົາກໍດີໃຈເນາະພີ່ນ້ອງເນາະ. ອາດຈະບໍ່ໄດ້ຫຼັກໝື່ນຫຼັກຫຍັງຄືເຂົາ ຫຼັກແສນບໍ່ ກໍຊ່າງມັນດອກພີ່ນ້ອງ. ຢ່າງໜ້ອຍກໍ 5-6,000 ວິວເຮົາກໍດີໃຈແລ້ວ. ລູກສອນຂຶ້ນປີດເບິດເນາະພີ່ນ້ອງເນາະ. ຝາກໄປຕິດຕາມທັງສອງຊ່ອງທາງການລົງເດີພີ່ນ້ອງເດີ ທາງບ້ານຟ້າ ແລະ ບ້ານແດງ ຂອງສາວຜູ້ໄທຄົນໄກບ້ານພ້ອມ ບ້ານຟ້າເພິ່ນພ້ອມເດີພີ່ນ້ອງເດີ. ເອົາ ຝາກກົດໄລກົດແຊໃຫ້ບ່າວຈ້ອຍກັບສາວຜູ້ໄທ ຈະໄດ້ມີກຳລັງໃຈເຂົ້າມາດຸໆເນາະພີ່ນ້ອງເນາະ. ໂອເຄ ສະບາຍດີປີໃໝ່ ພົບກັນໃໝ່ໃນທຣິບໜ້າເດີ. ສຳລັບທີ່ນີ້ສະບາຍດີ.